ຫຼານ ທັງທຳບຸນ ທັງກິນທານອີກ ໃຫ້ພະສົງອົງຄະເຈົ້າ ຖືວ່າເປັນປີໃໝ່ ປີເກົ່າທີ່ລ່ວງລັບໄປແລ້ວ ປີໃໝ່ນີ້ກັບວ່າຂຶ້ນມາ ໃຫ້ພວກເຮົາມີຄວາມສາມັກຄີກັນອີກຄັ້ງໜຶ່ງ. ແຕ່ລະປີປ້າວັນລາວມີແນວຄວາມຄິດທີ່ດີ ເຕົ້າໂຮມລູກຫຼານ ມີໂອກາດຍາກໄດ້ ໄດ້ພົບໄດ້ພໍ້ ບໍ່ໄດ້ຍິນ ຊັ້ນປີນີ້ລະກະເປັນປີສຸດທ້າຍແລ້ວ ກັນເຮົາແຫຼະເນາະ 3 ປີ ແຕ່ວ່າລາວຊິເຮັດຕໍ່ໄປບໍ່ ແຕ່ວ່າກະດີໃຈນຳພວກລູກພວກຫຼານທີ່ໄດ້ມາສົມບັດສົມມາ ພໍ່ແມ່ເຖົ້າແກ່ ຜູ້ເປັນກົກເປັນດາວຢູ່ໃນຕະກຸນນີ້ ຢູ່ໃນຄອບຄົວນີ້ ຍາດຕິພີ່ນ້ອງພວກເຮົາທີ່ມາເຕົ້າມາໂຮມ ຖືວ່າດີ ແລ້ວກະພວກລູກພວກຫຼານກະໄດ້ມາສົມບັດສົມມາ ຂໍບຸນຂໍຄຸນ ຊັ້ນເຮົາຕັ້ງໜ້າເຖົ້າແກ່ພໍ່ແມ່ນີ້ ບໍ່ມີຫຍັງ ສະແດງຄວາມດີໃຈ ຂອບອົກຂອບໃຈພວກລູກພວກຫຼານທີ່ມີຄວາມຮູ້ ຄວາມກະຕັນຍູກະຕະເວທີຕໍ່ພໍ່ຕໍ່ແມ່ ສ້າງຄວາມດີໄວ້ ອັນນີ້ມັນກະສະແດງ